ໃນວັນທີ 25 ພຶດສະພາ 2025 ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຖານະເປັນປະເທດກິດຕິມະສັກ ໄດ້ເຂົ້າຮ່ວມ ແລະ ໃຫ້ກຽດຂຶ້ນກ່າວຄຳປາໄສໃນພິທີເປີດງານວາງສະແດງສິນຄ້າສາກົນ ພາກຕາເວັນຕົກຈີນ ຄັ້ງທີ 20 ທີ່ນະຄອນເສິນຕູ ແຂວງເສສວນ ປະເທດຈີນ ພາຍໃຕ້ຫົວຂໍ້ ການປະຕິຮູບຢ່າງເລິກເຊິ່ງເພື່ອເສີມຂະຫຍາຍແຮງຂັບເຄື່ອນໃນການເປີດກວ້າງເພື່ອສົ່ງເສີມການພັດທະນາ. ເຊິ່ງໂອກາດນີ້ ທ່ານຮອງນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ງານວາງສະແດງດັ່ງກ່າວ, ເຊິ່ງແມ່ນເປັນເວທີໜຶ່ງທີ່ສຳຄັນໃນການເປີດໂອກາດໃຫ້ແກ່ພາກລັດ ແລະ ພາກເອກະຊົນ ໄດ້ແລກປ່ຽນຂໍ້ມູນຂ່າວສານ, ບົດຮຽນ ແລະ ປະສົບການໃນດ້ານຕ່າງໆຮ່ວມກັນ, ໂດຍສະເພາະຂະແໜງການນະວັດຕະກຳເຕັກໂນໂລຊີທັນສະໄໝ ເພື່ອອຳນວຍຄວາມສະດວກໃຫ້ແກ່ອຸດສາຫະກຳການຜະລິດ ແລະ ການບໍລິການໃນຍຸກສະໄໝໃໝ່. ພ້ອມດຽວກັນນີ້ກໍຍັງເປັນການເປີດໂອກາດໃຫ້ແກ່ພາກທຸລະກິດ ແລະ ຜູ້ປະກອບການທີ່ມາຈາກປະເທດຕ່າງໆ ໄດ້ຈັບຄູ່ທາງທຸລະກິດ ແລະ ຮັດແໜ້ນການຮ່ວມມືທາງດ້ານການຄ້າ ແລະ ການລົງທຶນໃຫ້ແໜ້ນແຟ້ນຍິ່ງຂຶ້ນ. ພ້ອມດຽວກັນນັ້ນ, ທ່ານຮອງນາຍົກລັດຖະມົນຕີຍັງໄດ້ຍົກໃຫ້ເຫັນເຖິງແນວທາງນະໂຍບາຍຂອງລາວ ໃນການຫັນປະເທດທີ່ບໍ່ມີຊາຍແດນຕິດຈອດທະເລ ໄປສູ່ປະເທດເຊື່ອມຈອດກັບພາກພື້ນ ທີ່ໄດ້ສອດຄ່ອງຕໍ່ກັບນະໂຍບາຍໜຶ່ງແລວ ໜຶ່ງເສັ້ນທາງ ຂອງສາທາລະນະລັດປະຊາຊົນຈີນ, ໂດຍສະເພາະແມ່ນການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ, ເສັ້ນທາງຂົນສົ່ງໂດຍສານລະຫວ່າງນະຄອນຫຼວງວຽງຈັນ, ນະຄອນຄຸນມິງ ແຂວງຢຸນນານ ປະເທດຈີນ, ເພື່ອສົ່ງເສີມການໄປມາຫາສູ່ກັນ, ການຂົນສົ່ງ, ການຄ້າຂາຍໃຫ້ກວ້າງຂວາງຂຶ້ນກວ່າເກົ່າ. ໂອກາດນີ້ ທ່ານຮອງນາຍົກລັດຖະມົນຕີຍັງໄດ້ເຊີນຊວນບັນດາພາກທຸລະກິດ ແລະ ນັກລົງທຶນຈາກປະເທດຕ່າງໆ ເຂົ້າມາທ່ອງທ່ຽວ ແລະ ສຶກສາໂອກາດໃນການຮ່ວມມື ແລະ ລົງທຶນໃນຂະແໜງການຕ່າງໆ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາມີທ່າແຮງ, ໂດຍສະເພາະແມ່ນຂະແໜງພັດທະນາກະສິກຳ, ປ່າໄມ້ສະອາດ, ພະລັງງານທົດແທນ, ສີຂຽວ ແລະ ຍືນຍົງນຳອີກດ້ວຍ. ພາຍຫຼັງສຳເລັດພິທີເປີດແລ້ວ, ການນຳຂັ້ນສູງຂອງລາວ ແລະ ຈີນ ໄດ້ຮ່ວມກັນເປັນສັກຂີພິຍານໃນການຕັດແຖບຜ້າຫ້ອງວາງສະແດງຂອງລາວ. ຫຼັງຈາກນັ້ນກໍໄດ້ຢ້ຽມຢາມບູດວາງສະແດງຕ່າງໆ ພາຍໃນງານຕື່ມອີກ.